ສຸກສະບາຍດີ, ມື້ນີ້ມົນມາຕະຫຼາດອີກແລ້ວ, ມາຊື້ໄຂ່ເດ້ນີ້, ໄຂ່ເປັດ, ໄຂ່ໜຶ້ງ ແຊບເດ້, ໄຂ່ລູກ ເປັນໂຕລູກອ່ອນໆ. ມາຮອດກໍມາຊື້ໄຂ່ເປັດນີ້, ກະຊື້ໄຂ່ເປັດແລ້ວ ແລ້ວກໍໄປຕໍ່ບາດນີ້. ໄຂ່ເປັດເພິ່ນຂາຍຢູ່ອັນທາງມາຕຳ ແລ້ວກະຍ່າງເຂົ້າມາໃນນີ້ກະເປັນເສື້ອຜ້າຂາຍຂອງແຫ້ງ ແລ້ວກະຂ້າມມາຝັ່ງນີ້ ຂຶ້ນມາຝັ່ງນີ້ກະເປັນຕະຫຼາດສົດບາດນີ້. ມາຮອດກະບໍ່ຫຼາຍເລື່ອງຫຼາຍລາວເດ້ ມາເຫັນບັກແຕງກະມາແວ່ຊື້ບັກແຕງໂລດເດ້ນີ້ ບັກແຕງໜ້ອຍ ໜ່ວຍນ້ອຍໆ ເອີ້ນວ່າແຕງກວາບໍ. ແລ້ວກະເລືອກເອົາແຕ່ໜ່ວຍນ້ອຍໆອີກໄດ໋ນີ້. ຕອນນີ້ກະກຳລັງເລືອກແຕງຢູ່ເນາະ ໜ່ວຍນ້ອຍໆ ກວ່າຊິໄດ້ຮອດ2 ໂລ ເພາະວ່າຊື້ເອົາ2 ໂລພຸ້ນເດ້. ຄັນໄດ້ອອກຕະຫຼາດຍາມໃດບໍ່ຊື້ໜ້ອຍເດ້. ເຫັນມັນ ເພິ່ນປິດໃໝ່ໆອ່ອນໆຫັ້ນນາ ກະເລີຍຊື້ເອົາມາຫຼາຍໆເລີຍ. ມັກກິນແຕງໜ້ອຍແຕງອ່ອນ. ຄັນເຫັນແຕງທີ່ເພິ່ນປິດໄວ້ດົນໆ ເຮົາກໍບໍ່ຢາກຊື້ເນາະ. ອັນນີ້ມາເຫັນແຕງໃໝ່ໆແບບນີ້ ເຮົາກໍຢາກຊື້ ຢາກກິນ. ມັນຈະຫວານ ຖ້າເປັນແຕງໃໝ່ໆ ປິດໃໝ່ໆແບບນີ້. ເລືອກແຕງໄປນຳກັນເດີ ເບິ່ງເຫັດຂອນຂາວພ້ອມ. ເຫັດຂອນຂາວເພິ່ນໃສ່ຖາດຂາຍ. ແລ້ວກະຜັກກູດປ່າ ແລ້ວກະໝາກໄຟ ແມ່ນບໍ່? ບ້ານພີ່ນ້ອງກະເອີ້ນໝາກໄຟບໍ່? ຫຼືເອີ້ນໝາກຫຍັງເກາະ? ບໍ່ຮູ້ ຈຳບໍ່ໄດ້ດອກ ບໍ່ຮູ້ວ່າທາງຄົນໄທເພິ່ນເອີ້ນໝາກຫຍັງເນາະ ໝາກໄຟນີ້. ເບິ່ງເອົາເດີ ຄັນວ່າບອກບໍ່ຖືກກະໄດ້ ບໍ່ຮູ້ແປໃຫ້ວ່າເປັນໝາກຫຍັງ. ນີ້ກະໄດ້ແລ້ວ ເພິ່ນເອົາໃສ່ຖົງໃຫ້ແລ້ວກະໄປຕໍ່ບາດນີ້. ມາເບິ່ງອຶ່ງ ພີ່ນ້ອງ ມາເບິ່ງອຶ່ງ ອຶ່ງແມ່ໄຂ່ ຝົນຕົກຕອນກາງຄືນ ອຶ່ງອອກ ໄດ້ຈົນເປັນຊາມ ເປັນກະລະມັງເລີຍ. ອັນຢູ່ຖົງຂຽວໆນີ້ ຖົງອຶ່ງນ້ອຍ ປາບູໃຫຍ່ ແລ້ວກະປາຄໍ່ໃຫຍ່. ເລາະເບິ່ງໄປນຳກັນເລື້ອຍໆເດີພີ່ນ້ອງ. ອັນຢູ່ໃນຖັງຫັ້ນເຜິ້ງອ່ອນ. ອັນນີ້ເຫັດຕະນັນ ເປັນເຫັດອັນຕະນັນທີ່ເກີດເອງເດ້ ບໍ່ແມ່ນອັນເພິ່ນປູກຫັ້ນເດ້. ອັນເພິ່ນປູກຫັ້ນເພິ່ນຊິເອີ້ນເຫັດຫູໜູແມ່ນບໍ່? ອັນນີ້ເອີ້ນເຫັດຕະນັນ ເພິ່ນໄປເກັບເອົາຢູ່ນຳປ່າພຸ້ນນະ. ຝົນຕົກຄ່ຳແລ້ວມັນກໍຈະອອກ ອ່ອນນິ່ມດີເດ້. ບໍ່ຄືອັນເຫັດຫູໜູອັນທີ່ເພິ່ນປູກຫັ້ນເດ້. ປາ ອັນນີ້ປານ້ຳຂອງ. ມ່ຄ້າເພິ່ນບໍ່ມາຫຼາຍເນາະ ໂຕະກໍເລີຍເປັນວ່າງໆ ໂລ່ງໆ. ອັນນີ້ເຮົາກໍເລາະມາທາງນີ້ ມາຊື້ໝູບາດນີ້ ມາເລືອກຊື້ໝູ. ແມງວັນກໍຫຼາຍຄັກ ແຕ່ວ່າຕອນເພິ່ນອັນນີ້ມັນກໍບໍ່ຫຼາຍປານໃດ ຕອນເພິ່ນມີອັນແກ່ງວິວໆຢູ່ຫັ້ນ. ບາດນີ້ເວລາມີຄົນມາຊື້ແລ້ວເພິ່ນກໍປິດເນາະ ເພິ່ນປິດໃຫ້ເຮົາເລືອກຫັ້ນນະ ແມງວັນກໍເລີ່ມມາຈັບແລ້ວບາດນີ້. ຕອນນີ້ມົນກໍກຳລັງເລືອກຕອນໝູວ່າຊິເອົາຕອນໃດ ຈັບຕອນນັ້ນ ຈັບຕອນນີ້ຢູ່. ອັນໝູຍາມມື້ແລງມັນກໍເລີຍບໍ່ສົດ ມັນກໍອອກຂຽວໆໄດ້ໜ້ອຍໜຶ່ງເນາະ. ຖ້າເຮົາຢາກໄດ້ໝູສົດໆ ເຮົາຕ້ອງມາຕອນເຊົ້າ ຕອນແຕ່ 6 ໂມງເຊົ້າ 7 ໂມງເຊົ້າພຸ້ນ ເຮົາກໍຈະໄດ້ຂອງສົດ. ແຕ່ວ່າອັນ 6 ໂມງເຊົ້າຫັ້ນຍັງບໍ່ໄດ້ອອກຈາກບ່ອນນອນດອກແຕ່ລະມື້. ກໍເລີຍໄປຕະຫຼາດມື້ໃດກໍໄປແຕ່ຍາມມື້ແລງ. ໂອ້ຍ ມະແລງວັນກໍຫຼາຍຄັກ ມັນຊິຍາດເອົານຳມືເລີຍເດນີ້. ຫຼັງຈາກເຮົາຊື້ໝູແລ້ວ ເຮົາກະເລາະກັບມາຊື້ຜັກຕໍ່ບາດນີ້. ເພາະວ່າອັນມາຕອນແລກ ມາຕຳຕອນແລກ ມາໄດ້ຕັ້ງແຕ່ອັນໝາກແຕງ. ອອກມືດໆ. ເລາະກັບຄືນມາ ມາຫາຊື້ອັນຜັກ ຍອດບວບ ຜັກຫອມ. ອັນນີ້ແມ່ນຜັກຫົມ ຜັກບຸ້ງ. ເບິ່ງໝາກເຜັດ ໜ່ວຍງາມ ງາມເປັນຕາແຊບເນາະ. ອັນວ່າຊິກາຍໄປພຸ້ນແລ້ວ ກັບຄືນເດ້ນີ້ ກັບຄືນມາຊິມາຊື້ບວບບາດນີ້. ແຕ່ວ່າເພິ່ນກຳລັງຢືນຊື້ເຫັດ ເຫັດບົດກະດ້າງ. ມັນແກ່ຫັ້ນນາ ມັນແກ່ພໍກຳປຶດນີ້ແຫຼະ ມັນກໍບໍ່ເຖິງຂັ້ນກັບແກ່ຈົນກະດ້າງດອກ. ເພິ່ນກຳລັງຊື້ເຫັດຢູ່ ເພິ່ນກໍຢືນຖ້າເພື່ອທີ່ຈະຊື້ບວບ. ເພິ່ນໄປແລ້ວກະຫຍັບເຂົ້າມາແລ້ວບາດນີ້ ມາຊື້ບວບ. ຊື້ບວບອ່ອນບາດນີ້ ເລືອກເອົາແຕ່ໜ່ວຍອ່ອນໆອີກເດ້. ກວ່າຊິໄດ້ໂລກໍບໍ່ແມ່ນງ່າຍເດ້ ອັນນີ້ກໍໄດ້ ເລືອກຢູ່ນີ້ຕັ້ງດົນເດ້ນີ້. ໜ້າຊິໄດ້ໂລແລ້ວບາດນີ້ ເພິ່ນເອົາໄປຊັ່ງໃຫ້ແລ້ວ. ໝາກເຜັດ ເພິ່ນຈະເຮັດເປັນຖາດຂາຍແບບນີ້. ມົນກໍບໍ່ໄດ້ຖາມເພິ່ນເດ້ວ່າຖາດເທົ່າໃດ ເພາະມົນບໍ່ກິນເຜັດ. ບໍ່ໄດ້ເງິນຍ້ອນດອກ ອັນຂາຍບັກເຜັດນະ ເພາະວ່າມົນບໍ່ກິນ. ອັນຢູ່ຝັ່ງທາງໜຶ່ງຫັ້ນໜ່ວຍແດງງາມເນາະ, ອັນນີ້ໜ່ວຍສີຂຽວໆ ບໍ່ແດງປານໃດ. ຄລິບນີ້ກໍໄວ້ສ່ຳນີ້ກ່ອນເດີ, ຄລິບໜ້າພໍ້ກັນໃໝ່. ຂອບຄຸນສຳລັບທ່ານຜູ້ຊົມເດີ ທີ່ເຂົ້າມາຊົມ.